ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງອູ້ລອງຊານເດີ. ເບິ່ງສະພາບນ້ອງອູ້ ອັນນີ້ໄປຊື້ຂະໜົມມາໃຫ້ຂາຍທຸກຄົນ ມາແບ່ງຂາຍ ເຮັດເປັນຖົງຂາຍເນາະ. ເຮັດເປັນຖົງ 10 ບາດຂາຍທຸກຄົນເນາະ ຖ້າເງິນໄທກໍປະມານ 10 ບາດນີ້ແຫຼະ. ຮະ? ທຳມະດາແລ້ວ ອັນ ຊື້ຕາຊັ່ງ ຊື້ຊິງຊັ່ງໂຕນ້ອຍໆຫັ້ນມາ ໃຫ້ຂະໜົມພວກນີ້ຕ້ອງໄດ້ຊັ່ງ ມັນຈັ່ງຊິມາດຕະຖານເນາະ. ມື້ໜ້ານ້ອງອູ້ຊິສັ່ງຕາຊັ່ງຈາກປະເທດໄທມາກ່ອນທຸກຄົນ ເຮີຕຸ້ຍສັ່ງໃຫ້ຈາກອັນນັ້ນກ່ອນ. ນີ້ທຳມະດາກໍຕ້ອງໃສ່ຖົງມືນະ ບໍ່ມີກໍເລີຍໃສ່ເປັນຖົງຢາງມັດອັນນີ້ເອົາ. ກະເອົາ ເອົາອັນເດີ ນ້ຳມັນລົດ. ລູກຄ້າມາຊື້ເຄື່ອງທຸກຄົນ ລົມລູກຄ້າດົນໜ້ອຍໜຶ່ງ. ຜູ້ໃດມາຊື້ເຄື່ອງກໍໄດ້ລົມດົນໜ້ອຍໜຶ່ງ ແມ່ຄ້າກໍມັກລົມແດ່. ໄປຊື້ເຄື່ອງນຳເອປຸ ມື້ນີ້ເອປຸວ່າ ເປັນຈັ່ງໃດ ໄດ້ຂາຍຢູ່ຫວາ? ພໍໄດ້ຂາຍກ່ອນ. ວ່າແລ້ວ ເພິ່ນວ່າເດ້ ຕ້ອງໄດ້ຂາຍ. ລອງເບິ່ງນີ້ນະ ຈັບອອກຈັບເຂົ້ານີ້ ສົ່ງ 10,000 ກໍຄືມັນເອົາຫຼາຍໜຶ່ງນີ້. ແຊບແທ້ ໂອ້ຍ ແມ່ຄ້ານີ້ກໍໄດ້ ອີແມ່ຊິມບໍ່? ແມ່ວ່ານັບເສີມ ທຳມະດາມັນຕ້ອງຊັ່ງຊິງ ຄືນ້ອງອູ້ວ່າຫັ້ນ ຕ້ອງຊັ່ງປະເພດພວກນີ້ນະ ບໍ່ຊັ່ງແລ້ວມັນຊິແບບວ່າ ເອົາ 10 ກ້ອນເລີຍນະ ສອງ ສີ່ ຫົກ 10 ກໍໜ້ອຍດຽວບໍ? ໂອ້ ມີຕົວແຕກຕົວຫັກ. ນີ້ ໂອ້ຍ ເຮັດແຮງແມ່ ມັນກໍຕົກໃສ່ໝໍ້. ຕ້ອງໄດ້ປະມານ 14 15 ຖົງ ຈັ່ງຄ່ອຍຊິໄດ້ກຳໄລ. ອອໂຕ້ກັບແມ່ຕູ້ນອນເບິ່ງຄລິບຕົວເອງ. ແມ່ນບໍ່? ຊິເປັນໄຂ້ບໍ່ຫະ? ສາມ ອັນນີ້ 10 12 ນະຄະ. ໃຫ້ນ້ອຍຫຼາຍ ຄືວ່າໜ້າກຽດ. ໂຣຕີກອບທຸກຄົນ ແຊບແທ້ແຊບວ່າ. ແຕ່ວ່າຂະໜົມພວກນີ້ກິນນີ້ອ້ວນເດ້ນີ້ ແປ້ງລ້ວນໆເດ້. ນ້ອງອູ້ຊື້ຂະໜົມຈາກບຸກຄົນທີ່ເປັນໜີ້ຫຼາຍຕື້ເນາະທຸກຄົນເນາະ. ລາວແບບ ລາວເປັນແມ່ແຊນະທຸກຄົນ ຖ້າເປັນພາສາໄທກໍເປັນແມ່ແຊນະ. ລະບັດນີ້ລະເປັນແມ່ແຊລະ ຖືກລູກຫວຍຕົ້ມຫັ້ນນະ. ລາວກໍເປັນຄົນທີ່ຄ້າຂາຍເກັ່ງຄົນໜຶ່ງຫັ້ນແຫຼະ ແລ້ວກໍເຮັດຫວຍແດ່ ແລ້ວກໍຂາຍເຄື່ອງອອນລາຍແດ່ ຈັ່ງຊີ້ຫັ້ນນະ. ແລ້ວມາບັດນີ້ລະ ອັນແມ່ ອັນລູກຫວຍນະຕົ້ມລາວ ບັດນີ້ເອົາເງິນໄປແລ້ວບໍ່ມາຈ່າຍຊີ້ຫັ້ນນະ ລູກແຊນະ ລູກແຊຕົ້ມລາວຫັ້ນນະ ເອົາເງິນໄປແລ້ວບໍ່ມາຈ່າຍ. ແລ້ວບັດນີ້ລະເຮັດໃຫ້ລາວລົ້ມລະລາຍ ບັດນີ້ນະ ເຮັດໃຫ້ລາວລົ້ມ ເຮັດໃຫ້ລາວລົ້ມ ບັດນີ້ລະ. ແລ້ວບັດນີ້ລະ ພໍດີແມ່ລາວຫັ້ນນະກໍໄດ້ ລາວກໍຖືວ່າໂຊກຮ້າຍນະ ແບບວ່າລູກຫວຍລົ້ມຊັ້ນ ລາວກໍຖືພາເກີດລູກ ພໍດີເກີດລູກກໍຫວຍລົ້ມ ແລ້ວກໍບັດນີ້ລະກໍ ຜົວຫັ້ນກໍແບບວ່າປະຊີ້ຫັ້ນນາ ຜົວກໍມາປະອີກ ມໍລະສຸມຊີວິດລາວກໍແທ້ວ່າເອື້ອຍເຕີຍຫັ້ນນະ. ແລ້ວບັດນີ້ລະ ອັນ ແມ່ລາວກໍເຫັນວ່າລູກເປັນຊັ້ນ ກໍຂຶ້ນມາແຕ່ຊຽງຂວາງຊີ້ນະ ມາແລ້ວມາເຮັດຂະໜົມອັນນີ້ຂາຍຊີ້ຫັ້ນນະ ມາເຮັດຂະໜົມອັນນີ້ຂາຍລະ ອັນ ລາວມາເຮັດຂະໜົມອັນນີ້ຂາຍລະ ພໍດີມີອັນເນັດໄອດອລລາວຜູ້ໜຶ່ງ ຮູ້ເລື່ອງລາວຂອງລາວ ລາວແບບອີ່ຕົນຫັ້ນນະ ແບບວ່າລາວກໍເປັນແມ່ຫວຍ ແຕ່ວ່າລາວກໍບໍ່ໄດ້ວ່າຊິເອົາເງິນໄປໃຊ້ຈ່າຍຟຸມເຟືອຍຫັ້ນນະ ແບບວ່າລາວຍ້ອນຖືກຄົນຕົ້ມຫັ້ນນະ ຖືກລູກຫວຍຕົ້ມ ລາວຈັ່ງຄ່ອຍເປັນຊີ້ຫັ້ນນະ. ແລ້ວບັດນີ້ລະ ເອື້ອຍອັນໜຶ່ງ ເອື້ອຍເປີ້ນເນັດໄອດອລຫັ້ນລະ ແບບອີ່ຕົນຫັ້ນນະ ອີ່ຕົນແບບວ່າເຫັນເລື່ອງລາວແບບນີ້ຫັ້ນນະ ແລ້ວກໍເລີຍແບບວ່າ ອັນ ໄປຣີວິວໃຫ້ ໄປຣີວິວໃຫ້ ແລ້ວກໍເອົາມາກິນອັນເດີ ທີ່ວ່າລະດັງບັດນັ້ນນະ ແລ້ວຄົນກໍມາຖາມຊື້ຫຼາຍອັນເດີ ແຕ່ວ່າລາວກໍຂາຍຂະໜົມນີ້ກໍບໍ່ປົດໜີ້ງ່າຍໆດອກ ເພາະວ່າໜີ້ມັນເວົ້າເປັນ 5-6 ລ້ານບາດພຸ້ນນະ ມັນຫຼາຍເນາະທຸກຄົນເນາະ ຂາຍຂະໜົມກໍໂລໜຶ່ງແສນປາຍໜຶ່ງ ມັນກໍຍັງມີຕົ້ນທຶນ ມັນມີແນວນັ້ນແມ່ເນາະ ໄດ້ກຳໄລກໍໄດ້ໜ້ອຍດຽວເດຊີ້ຫັ້ນນະ. ແຕ່ວ່າມື້ບຸນທາດຫຼວງຫັ້ນ ມື້ບຸນທາດຫຼວງຫັ້ນ ລາວກໍຈົນວ່າຂາຍໝົດເລີຍ ລາວກໍໄດ້. ມື້ບຸນທາດຫຼວງຫັ້ນ ລາວກໍໄປຕັ້ງບູດຂາຍ ຂາຍຈົນໝົດ ລາວກໍໄດ້ ໄປນຳຊອກມັນ ອຸກໍໄປນຳ ບໍ່ເຫັນ ພໍເດເນາະ ຫາຍຂະໜົມນີ້ພໍເດ. ດົນບໍ່ແມ່? ສອງ ສີ່ ຫົກ ເຈັດ ໂອ້ ໄປທາງຍາວໄກ. ທຳມະດາແລ້ວມັນຕ້ອງຄືສັ່ງ ຄືນ້ອງອູວ່າຫັ້ນລະ. ໂລໜຶ່ງ 3 35 35. ຕ້ອງເອົານ້ຳໜັກໄປຊັ່ງກ່ອນ ເອົານ້ຳໜັກຂະໜົມໄປຊັ່ງກ່ອນກະຊິ ແລ້ວມາຫາໃນ 15 ຖົງ ອອກຖົງລະຈັກກຣາມ ຊິວ່ານີ້ເນາະ. ເດືອນກ່ອນນັ້ນນ້ອງອູໄດ້ 55 ເປີເຊັນຈາກຮ້ານ 19 ລ້ານປາຍ ແຕ່ວ່າເດືອນນີ້ ເດືອນແລ້ວນີ້ຫັ້ນ ຍອດຕົກທຸກຄົນ ຕົກໄປເປັນ 4 ລ້ານ ຕົກໄປເຫຼືອແຕ່ 15 ລ້ານປາຍ ຕົກເປັນ 4 ລ້ານ ເພາະວ່າມັນບໍ່ໄດ້ຂາຍເຄື່ອງດີປານໃດຫັ້ນນະ ຊ່ວງນີ້ນະ. ຊ່ວງນີ້ຄົນມົ້ງເຂົາກຳລັງບໍ່ຈັບຈ່າຍເງິນເດ້ ຊ່ວງນີ້ ເຂົາເຈົ້າຊິໄວ້ຈ່າຍບຸນຈຽງບາດດຽວເດ້. ຮ້ານຂາຍເຄື່ອງນຸ່ງເສື້ອຜ້າລະມັນກຽມ ກຽມຂາຍເຄື່ອງນຸ່ງ. ຮະ? ເອີ. ພໍດີອັນນັ້ນ. ຄຸນແມ່ຈັນວ່າເຫັນນ້ອງອູມາໃຫ້ຂະໜົມແລ້ວຫງຸດຫງິດວ່າຊັ້ນ ຊິມາມັດໃຫ້ເບິ່ງວ່າຊັ້ນ. ບໍ່ແມ່ນ ເອົາທັງແຈ່ແມ່. ຈັ່ງໃດ? ເວລາແມ່ເຮັດບໍ່ເບິ່ງ. ກະເບິ່ງລະເດ້ ກະແນວນີ້. ເບິ່ງກະບໍ່ແມ່ນ ປ້າຊິເຮັດໃຫ້ເບິ່ງຄືນ. ເຮັດໃຫ້ມັນພອງເອົານີ້. ເຮັດໃຫ້ມັນພອງດີບໍ່ ແມ່ວ່າ ຫຼືວ່າແນວໃດ? ພອງກະດີ. ແຈ່ນະ ເຂົ້າພາສາບໍ່ນີ້? ໂອ້ ເຮັດຊີ້ມັນກະແປ ນີ້ ຄັນລົມມັນຊິມານີ້ນະ ນີ້. ບໍ່ພອງນະ ເຮົາເຮັດທຸ່ງໆລະອັນ ຮັດມັນແໜ້ນ ຮັດມັນແໜ້ນ. ໂອ້ຍ ລູກເຮັດນັ້ນໂພດ ນໍ ຈັບນ້ອຍໂພດ ຢ້ານມັນເຈັບ. ນີ້ ທຸ່ງໆ ຈັ່ງຊີ້. ມາແລ້ວກໍມາດຶງເຂົ້າກັນ ຫໍ່ກັນກ່ອນ. ຂາຍເຄື່ອງຕ້ອງມີຄວາມລະອຽດ ກໍຄັນເຮົາບໍ່ມີຄວາມລະອຽດແລ້ວ ໂອ້ ເຄື່ອງຂອງເຮົາກໍຢູ່ອັນຍາກ. ຂາຍເຄື່ອງກໍຕ້ອງເຮົາສະເໝີ ຂາຍແບບລູກນີ້ບໍ່ໄດ້. ມືໃໝ່ເດ້. ໂອ້ຍ ຊິໃໝ່ສ່ຳໃດກໍບໍ່ໄດ້ນະລູກ. ໂອ້ ຊາເວົ້າແນວນັ້ນ ເວົ້າໃນກ້ອງອີກ ປະໝາດໂພດ. ນີ້ ໄດ້ແລ້ວບັດນີ້ນະ ຈັບເອົາຫຼາຍເນາະ. ເວລາມາຈັບຫຼາຍໂພດ ແຕ່ວ່າລຸງຫຍິບອັນຫົວມັນຫັ້ນໜ້ອຍ ຫຍິບມັນໄວ້ຫຼາຍໆ ແລ້ວແມ່. ໂອ້ຍ ມັນຫຼຸດອັນໂຕທີ່ເຮົາເນັບນີ້ ລູກລະໂຕອັນເຮົາເນັບ ມັນໄປມັດຢູ່ໝ່ອງເຮົາຈັບ ມັນໜາ. ໂອ້ຍ ເພຍ ສູງຂຶ້ນ ສູງຂຶ້ນ. ມັດທີແລກກໍບໍ່ຮີດມັນແລ້ວ. ນີ້ເຮົາທີແລກ ເຮົາຮັດບາດໜຶ່ງ ເຮົາຕ້ອງມາດຶງເສີໝູຈັ່ງຊີ້. ນີ້ເອົາ ເວລາຮັດເຫັນບໍ່ ມັນຫຼຸດລົງອັນໝ່ອງອັນເຮົາຈັບຫັ້ນນະ. ລູກລະວ່າມັດໝ່ອງນີ້ ນີ້ບໍ່ແມ່ນ. ວົ້າຜູ້ດຽວ. ໂອ້ ຍາວ. ກິນເອົາໂຕເຮົາກິນ. ຂະໜົມແຊບເລີຍ. ເຮັດຈຽວຍັງບໍ່ມີອີກບໍ່? ຮະ? ເຮັດຈຽວ. ໂອ້ ໃຊ້ຄຳວ່າລືມເດີ. ຕົວະວ່າບໍ່ມີລະຢ້ານຜີບາບ. ບໍ່ເປັນໃດດອກ ເຂົາມາຊື້ບໍ່ມີແລ້ວກໍແລ້ວ. ປະມານນີ້ເນາະ ທຸກຄົນ. ຂະໜົມບາດນີ້ແຊບຄືເກົ່າ. ມັນເປັນໂຣຕີກອບອະທຸກຄົນ. ເຮົາຊື້ມາລະເດ້ຖົງໜຶ່ງ. ໄປໄວ້ໃສລະຮຸ? ແທ້ ລູກຄົນວ່າແທ້. ແມ່ໄດ້ລະຫວ່າງ 7 5 4 ຄູນ 7. ບໍ່ມີຕິ 4 ຄູນ 7. ແມ່ເຄີຍເຫັນບໍ່ຄະ? ເຮົາເຄີຍເຫັນແຕ່ 4 ຄູນ 6 ຫວາ? 4 ຄູນ 6 4 ຄູນ 7 ລະຫວ່າງອາຈານ 5 ຄູນ 7 ອັນນີ້. ອຸ້ຍ ຢ້ານເດ້. 30 40 ໂອ້ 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 ເຮີ້ຍ. ຕະ ຕະ ຖືວ່າໄດ້ຂາຍດີຢູ່ເນາະທຸກຄົນເນາະ ຂອງສົດທີ່ນ້ອງອູເອົາມາ. ໂອ້ ມື້ນັ້ນເອົາເຂົ້າປຽກມາ 5 ໂລກະຊິໝົດແລ້ວທຸກຄົນ. ຄັນຊັ່ງກໍເຫຼືອປະມານໂລໜຶ່ງນີ້ແຫຼະ ຫຼືບໍ່ຮອດໂລນີ້ແຫຼະ ເຂົ້າປຽກກໍໄດ້. ແຕ່ວ່ານ້ອງອູຍັງບໍ່ໄດ້ເອົາມາເພີ່ມເນາະ ຂາຍໃຫ້ມັນໝົດກ່ອນ. ເສັ້ນອັນນີ້ແຊບນະ ເສັ້ນມັນຕົ້ນ. ມື້ຄືນນີ້ແຟດກໍມາຊື້ ເດິກໆລະ ເຮົາກຳລັງຊິປິດຮ້ານຄາວ ແຟດຂີ່ລົດຊິ່ງມາ ເຈົ້າຢ່າຟ້າວປິດ ກໍເລີຍໄດ້ຂາຍເຄື່ອງໃຫ້ແຟດກ່ອນ. ເອົາ ປາ ອາລິນ ສາລິນ ໃຫ້ມັນເປື້ອນ ແມ່ເອົາໄປອາບນ້ຳ. ເອີ້ນໄອ້ໝວຍໄວ້ ຊອກ. ໂອ້ຍ ນອນໆໆໆ ໄອ້ໝວຍເດ້ ໄອ້ໝວຍເດ້ ໄອ້ໝວຍບໍ່ມີເວລາຫຼິ້ນນຳເລີຍ ໄອ້ໝວຍນະ. ພາໄປໂຮງຮຽນ ໄປໂຮງຮຽນ ແລ້ວໄປສວນນຳ ຍ່າງນຳແມ່ ເປື້ອນ ຂຶ້ນພູແລ້ວລົງລຸ່ມ ຂຶ້ນລຸ່ມແລ້ວລົງພູ. ແຮງເຮັດກໍອີ່ແມ່ໄປເວົ້າຊັ້ນເທີ ແຮງສະໃຈເພິ່ນ. ອັນຍົວະຄວາມດີນີ້ບໍ່ນອນ ມັນໄປເດີນບໍ່ນອນ ມັນມີແຕ່ຢາກຫຼິ້ນຢູ່ຫວາ. ປົດເກີບມັນນະ ເຫັນແມ່ເພິ່ນເອົາລົງ ປົດເກີບບໍ່ໄດ້. ບັດນີ້ຄືບໍ່ເຊີຊັ້ນນະ? ບໍ່ ນອນເອົາອອກແລ້ວບໍ່ເຊີເຮີ້ຍ. ກະຢ່າມັນລະບໍ່ ມັນລຶ້ງໃສ່ເກີບມັນລະບໍ່ແຮງດີ. ບໍ່ ອາບນ້ຳມັນກ່ອນ ມັນອ່ານເຊີ ອາບນ້ຳຈັ່ງເຊີ. ໃຫ້ກັບເດັກນ້ອຍບາງຄົນມັນບໍ່ມັກໃສ່ເກີບ. ບໍ່ ເຊົ້ານີ້ເອົາຫົວມັນເອົາຫົວມັນຕົກຫົວກໍບໍ່ໄດ້ ລຸກຂຶ້ນມາຫົວ. ໂອ້ ອ້າວ ມັນລັກ ອັນ ຄັນແມ່ນໄດ້ເຮັດ ຄັນມັກອັນໃດລະມັກແທ້ ມັກວ່າ ອັນຂົນອັນນີ້ຫັ້ນນະ. ດີແລ້ວເດັກນ້ອຍມັກໃສ່ເກີບ. ຂະໜາດບໍ່ມັກໝວກກໍບໍ່ມັກເອົາແທ້ວ່າ ບາດມື້ຄືວ່າມື້ເຊົ້ານີ້ເຊີໝວກເອົານັ້ນເຊີ ລະວ່າໝວກຕົກກໍໄຫ້ ຕ້ອງເຊີເພິ່ນຕະຫຼອດເວລາເລີຍບາດນັ້ນນະ. ແຕ່ກີ້ເກີບກໍບໍ່ໃສ່ ບັດດຽວນີ້ຫັ້ນນະ ເກີບກໍຕ້ອງໃສ່ຕະຫຼອດເວລາ. ແຕ່ມື້ນີ້ບໍ່ຫັນເສື້ອເຮີເສື້ອນ. ຫຼິ້ນໃຫ້ມັນເປື້ອນ.